ມາເຂົ້າຖ້ຳແລ້ວເດີນີ້ ງາມ ງາມ ງາມຄືເຂົາເຈົ້າວ່າອີ່ຫຼີເນາະ. ນີ້ສາມມຸມນີ້ເລີຍ ສາມມຸມນີ້ເລີຍ ມາ ມາ ນີ້ເຮົາຢູ່ນີ້ແຫຼະ ມາ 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 ໃສ່ເດ້. ພຸ້ນນຳທຸກຄົນ ຍັບໄປບັບໆ ນຳລົງ ຖ້ຳປາເສື່ອມ ໜອງປາເສື່ອມ ຖ້ຳປາເສື່ອມ ງາມ ງາມ ຈະເປັນງາມ ເບິ່ງເດ້ ທຳມະຊາດສ້າງ. ນາງພູທອນ ຈະກະຖາມໝູ່ແດ່ ໄປໃສລະ? ຈັກ ບໍ່ເຫັນ ພຸ້ນ ເພິ່ນຮອດຫຼັກເສັ້ນໄຊເລີຍ ອັນນີ້ ນາງປິ່ນມາແລ້ວນີ້ ທາງຄູ່ລະເພິ່ນຍ່າງຜູ້ດຽວແລ່ໄປເລີຍ ໜຶ່ງ ສອງ ເອົາເດີ ທາງຫຼັງເດີ ໜຶ່ງ ສອງ ສ່ຳຊິຖ່າຍເນາະ ສະຖ່າຍໝົດໄດ້ກະມີ ເອົາແລ້ວນະ ໂອເຄ ແວບທ້ອງແດ່ ເປັນທ້ອງປຸ້ງເດ້ ແວບໄປເດ້ ທາງນີ້ເດ້ ບໍ່ໄດ້ແວບເດີ ທາງນີ້ນະ ນີ້ງາມນີ້ ງາມແລ້ວໃນຫັ້ນກະ ອັນນີ້ວັງຫີນຍ້ອຍ ໄກເພິ່ນບອກ ບໍ່ ໂອ້ຍ ວັງຫີນຍ້ອຍ ເອົາວັງຫີນຍ້ອຍ ຢ່າລືມເດີໝູ່ ໂຕນັ້ນໂຕນີ້ ງາມ ປົກໃສ່ເລີຍ ຄົນກະງາມ ຖ້ຳກະງາມ ຄົນມາເບິ່ງກະງາມ ຜູ້ໄທກະງາມ ຄົນມາເບິ່ງກະງາມ ງາມ ເອີຍ ງາມເດ້ ພາກັນເຂົ້າປາສາດລາຊະວັງເດີນີ້ເດີ ປາສາດຫີນຍ້ອຍ ສ້າງງາມແທ້ໆ ເມືອງລາວເນາະ ເມືອງລາວອຸດົມສົມບູນ ຮັ່ງມີດ້ວຍຊັບພະຍາກອນ. ນັ້ນນະເຮີ້ຍ ຄືຜ້າກັ້ງຜ້າຫຍັງເນາະເຮີ້ຍ ຄືຜ້າກັ້ງຜ້າຫຍັງ ເຫັນບໍ່ ເຂົາອອກ ເພາະວ່າຄົນຕິຫຼາຍ ເຮີ້ຍ ເຮີ້ຍ ແຕ່ກີ້ມີສີມ່ວງ ເຮີ້ຍ ແຕ່ກີ້ມີສີມ່ວງ ມັນບໍ່ທຳມະຊາດ ໃຊ່ລະຊາດ ມີ ມີຫີນຄືຊ້າງຈັກຢູ່ ມັນບໍ່ເປັນທຳມະຊາດ ແລະຄົນຕິບະ ແລະເຂົາເຈົ້າລະເຮັດ ມາເຮັດ ແຕ່ກີ້ມີສີມ່ວງ ສີຂຽວ ບໍ່ ເຂົາເຈົ້າມີໄຟເດ້ ມັນຕອກ ຂໍຖ່າຍດຽວໜຶ່ງ ຂ້ອຍຢາກໃຫ້ເຈົ້າຫັ້ນນະ ໂດຍ ໂດຍ ສຸດແລ້ວບໍ່ເຮີ້ຍ ສຸດແລ້ວ ຍັງບໍ່ສຸດເລີຍເດີ ພວກນີ້ແຫຼະຍ່າງສາຍໄຟ ງາມເດ້ ເຢັນອວຍສວຍຢູ່. ເອີ ເດ້ ສີແດງ ຂ້ອຍວ່າຂ້ອຍ ຊ່າງພາບກໍມີສອງຄົນ ໄກນຳທ່ຽວຄົນໜຶ່ງ ແມ່ນ ຜູ້ສາວງາມໆ ຊ່າງພາບກໍໄດ້. ໂຕນີ້ເຫັນບໍ່ ເຫັນບໍ່ ເຫັນບໍ່ເລີຍ ທາງນີ້ ເຂົ້າໄປອີກບໍ່? ມີຊ້າງສາມຫົວນຳ ເນາະ. ຍ່າງ ຍ່າງສູ່ເຈົ້າ ຂ້ອຍຊິຖ່າຍເອົາຫຼັງສູ່ເຈົ້າ. ຄືມີຮອຍຕີນຄົນ ໃສຮອຍຕີນ? ນີ້ນະ ລຸ່ມ ມີຫັ້ນແຫຼະ ເຂົາລົງເຮັດຕໍ່ ອັນນັ້ນໄປວັງພະຍານາກເລີຍ. ໃສນີ້ຫວາ? ແມ່ນ ວັງພະຍານາກ ວັງພະຍານາກນີ້ ເຈົ້າຖ່າຍລົງໄປໂລດຄຳ ມີໝົດທຸກວັງ ວັງພະລາສີ ຢູ່ບ່ອນປ່າ ວັງພະລືສີ ວັງພະຍານາກ ມັນນຳເລີຍເນາະ. ອັນນີ້ຄືຮັງເຜິ້ງຮັງຕໍ່ເນາະ ໂພນປວກ ກໍຄືໂພນປວກເນາະ. ໂດຍ ເອົາເລີຍ ເອົາເລີຍ ເອົາເລີຍ. ຢື້ເບິ່ງດູ ນາງປັດໄດ້ເຖິງເລີຍ ມັນກະຄືເຖິງ. ມາ ມາ. ຍົກໄປເຖິງໂລ. ປະມານ 300-400 ແມັດ. ຍັງມີເຄິ່ງເລີຍ ແລ່ນມາເຂົາຢູ່ເຄິ່ງທາງ. ຍັງມີເຄິ່ງໃດ ຍັງມີເຄິ່ງ ໄປ ໄປເຮີມັນເຖິງ. ໄປມັນເຄິ່ງກ່ອນ. ເພິ່ນວ່າຍັງມີເຄິ່ງ ເພິ່ນວ່າ ໄປໃຫ້ເຖິງດວງດາວ. ໂດຍ. ໄປໃຫ້ເຖິງດວງດາວ. ຢູ່ແຖວນີ້ບໍ່ມີປາເນາະ? ໂດຍ ປາ ແຕ່ບໍ່ຄ່ອຍເຫັນ. ອັນນີ້ສ່ຳອັນນັ້ນເນາະ ທາງເນາະ. ບໍລິເວນນີ້ກໍຈະເອີ້ນວ່າວັງຂອງເທວະດາ. ວັງສອງເທວະດາ. ວັງເທວະດາ. ເສົານີ້ກໍຈະເອີ້ນວ່າເສົາທຽນຂອງເທວະດາ. ບໍລິເວນທາງເທິງນີ້ກໍຈະເອີ້ນວ່າດອກໄມ້. ເສົາວັງເທວະດາ ເສົາທຽນວັງເທວະດາ ສອງເສົານີ້ເດ້. ຕັ້ງໄດ້ເປັນເສົາໄດ້ໄໝ? ຍົດລົງມາ ຕັ້ງໄດ້ເປັນເສົາໄດ້ໄໝ? ໃຫ້ອັນໄດ້ເສົານຳແດ່ ນີ້ມາຖ່າຍ ມາຢືນບ່ອນນີ້ໃຫ້ມັນໄດ້ເສົານຳນີ້ນະ. ເສົາເທວະດາ. ເສົານີ້ໃຫ້ມັນໄດ້ສູງເລີຍ. ບໍ່ເຫັນເນາະ ສູງໂພດ. ວ່າແມ່ນາງພອນກັບມາຢືນຢູ່ ເຂົາເຈົ້າຢາກຖ່າຍແຖວໄວ້. ໄວໆ ໄວໆ ໄວໆ. ອັນໜຶ່ງ ສອງ. ໄວໆ ເພາະເວລາ ໄປໂລດ ໄປໂລດ. ຊົມກໍຫຼາຍ. ດຽວເພິ່ນຖ່າຍກ່ອນ. ເອົ້າ. ມັນກໍບໍ່ຈຳກັດທີ່ມັນໃຫ້ເຂົາຈັກຊົ່ວໂມງ. ເຮົາບໍ່ແຂກ. ແລ້ວແຕ່ເຈົ້າແຫຼະ ເຈົ້າເມື່ອຍເຈົ້າກໍເມືອ. ຄືຄິດວ່າອັນເຂົາໃຫ້ຊົ່ວໂມງໜຶ່ງ 2 ຊົ່ວໂມງ. ບໍ່ປານນັ້ນດອກບ້ານເຮົາ. ໂອ້ ວ່າ. ໂດຍ ຈຸດນີ້ກໍຈະເປັນຈຸດກາບໄຫວ້ ຈຸດຂໍພອນເນາະ ສາມາດ. ອັນນີ້ເສົາເທວະດາວ່າຊັ້ນ. ເສົາສະຫວັນ. ຄ້າຍໆ ເສົາສະຫວັນ ຄ້າຍໆ ເສົາທີ່ຄຶງຕົວນັ້ນໄວ້ບໍ່ໃຫ້ລົງເນາະ. ເນາະ ຄືວ່າ ຄືສ້າງເອົາເນາະ. ຄືຮູບແຕ້ມເອົາອັນນີ້ນີ້ເນາະ. ຄ້າຍໆ ຮູບແຕ້ມເນາະ. ຄືວ່າສ້າງເອົາ ທຳມະຊາດສ້າງ ເຫຼືອເຊື່ອ. ທຳມະຊາດສ້າງມາ. ມະນຸດກໍມາຫາເຫັນ. ແມ່ເຖົ້າເຮັດກໍຍັງຍາກຊິໄດ້. ນັ່ງ ນັ່ງ ຜູ້ສູງນັ່ງ ນັ່ງ ນັ່ງ ຢ່າຟ້າວ ຢ່າຟ້າວ ກົ້ນລາວກຳລັງເງີງ. ເຂົ້າມາແມ. ຢ່າຟ້າວ ຜູ້ນີ້ຖືກຫຼັງຜູ້ນີ້ແຫຼະ. ນີ້ຖືກກົ້ນ ເອົາໃໝ່. ໃສ່ລະ ມືກ້ອງເຮົາໄປໃສລະ? ໜຶ່ງ ສອງ ສາມ. ເຫັນບໍ່? ໂດຍ. ເຫັນໝົດບໍ່? ໜຶ່ງ ສອງ ສາມ. ເຫັນ. ໂດຍ ເຫັນເບິດ. ເຫັນແຫວນເຈແນັກຢູ່ບໍ່? ເຫັນແຫວນ ແຫວນ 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 ແຫວນເພັດຂ້ອຍເດ້. ຫາກໍໄດ້ເຄິ່ງໜຶ່ງ. ຫາກໍເຄິ່ງໜຶ່ງ. ມາຮອດນີ້ນີ້ ຕອນນີ້ນ້ຳຖ້ວມ. ເຈົ້າມາຕອນນັ້ນບໍ່? ຕົວນີ້ນ້ຳຖ້ວມກ່ອນ. ເຖົ້າ ເຖົ້ານ້ອຍໄປໃສ? ມາແຖວນີ້ເປັນສີມ່ວງ. ເພາະໃສ່ໄຟ. ໃສ່ສີມ່ວງ ໄຟສີມ່ວງ. ໄປຕໍ່ ໄປຕໍ່ ໃສ່ສີໃດກໍງາມ. ເອົາຖ່າຍແຕ່ ທີ່ນັ່ງເທວະດາ. ແຂກທັງຄົນ. ຢາກຄືຄົນແຕ່ງເອົານີ້ເນາະເຮີ້ຍ. ນ້ອຍງາມໆ ເນາະ. ຢາກຄືເຮົາຕົກເຮົາແຕ່ງເອົານີ້. ອັນນີ້ເຈົ້າຂອງຄົນລາວ ເຈົ້າຂອງນະ. ບໍ່ແມ່ນ ບໍ່ແມ່ນ ແລ້ວບໍ່ແມ່ນເຈົ້າຂອງກັບລອກໄປຢູ່ບໍ່? ໝູ່ຊິຖ່າຍນະ ມາຢູ່ທາງຫຼັງ. ໝູ່ ຫຍັບມາ ມັນໄກກັນແຮງ. ມັນໄກກັນຫຼາຍ. ໄດ້ບໍ່ນີ້? ໄດ້ໝົດບໍ່? ໜຶ່ງ ສອງ. ຄົນລາວໄດ້ເປັນເຈົ້າຂອງ ນັກທຸລະກິດລາວ ໃຜຢູ່ເນາະ ລາວເຮົາກໍເຮັດໄດ້. ມາຖ່າຍແມ່ ເອົາແມ່ລິນອີກແດ່. ຄົນກະມາຫຼາຍເດີມື້ນີ້. ສ່ຳຊິຖ່າຍຮູບກ້ອງຢູ່ໃນມືໂຕເອງ. ສ້າງສາມຫົວ ນີ້ບໍ່? ໂອ້ ຄືອີ່ຫຼີເນາະ ຄືແທ້ ຄືແທ້ໄດ໋ ຊ້າງສາມຫົວເບິ່ງ. ອັນນີ້ແມ່ນຄືຊ້າງສາມຫົວ ອັນນີ້ຄືຊ້າງສາມຫົວອີ່ຫຼີເນາະ ຄືຊ້າງສາມຫົວເນາະ. ມັນກະມີ ບ່ອນນີ້ບໍ່ ເຈົ້າເວົ້າຫະລູກ? ທຳມະຊາດ ແມ່ນໆ ບ່ອນດຽວ ຄືແຮງອີ່ຫຼີ ນີ້ມີຕາ ມີ ຊ້າງສາມຫົວ. ຜູ້ໃດສູງນີ້ຈຸຫົວເດ້ນີ້ເນາະ ແຄບລົງເລີຍເນາະ ແຄບລົງເລີຍ ແຕ່ເຂົາເຈົ້າກະເຮັດທາງເຂົ້າມາໄດ້. ຕອນນ້ຳຖ້ວມ ຖ້ວມໝົດເລີຍຕອນນີ້ເນາະ. ໂດຍ ຖ້ວມຂຶ້ນທີ່ເຮົາຮຽນເຂດ. ຍາມຝົນບໍ່ໄດ້ເປັນຕາມາດອກ ຢ້ານນ້ຳຖ້ວມ. ບໍ່ໄດ້ຮອດນີ້ ເພາະວ່າອັນນ້ຳຖ້ວມ. ຢູ່ນີ້ຫັ້ນເພດານຕ່ຳແດ່. ມີຮອດປານີ້ ໄດ້ໂຕດຽວນີ້ເນາະ ປາກະໄດ້ ບໍ່ ໂຕໃຫຍ່ອີ່ຫຼີ. ເພິ່ນເນາະ ນອນຫ້ອງກ່ອນ ນອນອາບແດດ ແດດກໍແດດແຮງ. ຕ້ອງມີໄຟສາຍເຍືອງໄປນຳ ຜູ້ສູງ ຜູ້ສູງລະວັງຫົວເຈົ້າ ເຈົ້າຜູ້ຊື່ສູງຫະ ເຈົ້າຜູ້ຊື່ສູງຫະ ລະວັງຫົວເຈົ້າ. ຕ່ຳລົງ ຕ່ຳລົງເນາະ ບາດນີ້ຫະ ລາວຍັງມີອີກຂັ້ນໜຶ່ງໄດ໋ ບ່ອນຂຶ້ນໄປ. ຕ່ຳລົງ ຕ່ຳລົງ. ໃຈ ໄປບໍ່ລອດ ເຮືອອ້າຍມາຈອດ ຈອດບ່ອນນ້ອງນີ້ເອງ. ບັດຈະມີຫົວໂກນ ຫົວສວຍກວ່າສວຍເຮົາ.